ກັກ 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 ກັກ. ສະບາຍດີ ສະບາຍດີພໍ່ແມ່ປ້າລຸງ ພີ່ໆ FC ທຸກຄົນເດີ. ພົບກັບນ້ອງປຶ້ມຄືເກົ່າທຸກຄົນ. ມື້ນີ້ມີຂ່າວດີ ກໍຄືວ່ານ້ອງປຶ້ມຈະເດີນທາງຂ້າມໄປຝັ່ງໄທອີກແລ້ວເດີທຸກຄົນ ໃນປີນີ້ເນາະ ໃນຊ່ວງປິດເທີມ ພີ່ຊາຍຂອງນ້ອງປຶ້ມເພິ່ນຈະມາຮັບເນາະ ມາຮັບຂ້າມໄປຝັ່ງໄທທຸກຄົນ. ແຕ່ຍັງບໍ່ບອກດອກວ່າໄປໃສແດ່ເນາະ ກໍຕາມໃຈຜູ້ພາໄປທຸກຄົນ. ຖ້ານ້ອງປຶ້ມໄປໃສກໍຖ້າເບິ່ງ ຖ້າຕິດຕາມໄປນຳກັນເດີທຸກຄົນ. ນ້ອງປຶ້ມກໍຈະພະຍາຍາມອັບເດດໃຫ້ທຸກຄົນໃຫ້ໄດ້ທີ່ສຸດເດີ. ກໍດີໃຈທຸກຄົນ ຕື່ນມາແຕ່ເຊົ້າ ເຮັດວຽກແຕ່ເຊົ້າ ຕຽມເຄື່ອງຕຽມຂອງໄວ້ຖ້າເນາະ. ແຕ່ວ່າອ້າຍນ້ອງປຶ້ມຍັງບໍ່ທັນໄດ້ມາຮອດ ຫາກະຂ້າມມາສະຫວັນນະເຂດມື້ເຊົ້ານີ້ທຸກຄົນ. ກໍເລີຍວ່າມາແບບປຸບປັບເລີຍທຸກຄົນ. ນ້ອງປຶ້ມກໍເລີຍມາອັດຄລິບແບບໄປປຸບປັບຫັ້ນນະທຸກຄົນ ໃຫ້ທຸກຄົນຖ້າເບິ່ງໄປນຳກັນເດີວ່າຊິໄປໃສແດ່. ແລ້ວກໍເດີນທາງມື້ນີ້ນະ ຊິຖ່າຍເດີນທາງອອກຈາກບ້ານນ້ອງປຶ້ມ ພາທຸກຄົນໄປຈົນຮອດຂ້າມດ່ານສະຫວັນນະເຂດ ມຸກດາຫານເລີຍເດີ. ນີ້ແມ່ນຈະເດີນທາງອອກຈາກໝູ່ບ້ານຂອງນ້ອງປຶ້ມແລ້ວເດີ. ເຮົາຈະມຸ່ງໜ້າເຂົ້າໄປສູ່ຫຼັກ 35 ໃນຕົວເມືອງຈຳພອນ ແລ້ວກໍອອກໄປໃສ່ນະຄອນໄກສອນເດີທຸກຄົນ. ນີ້ຈາກບ້ານນ້ອງປຶ້ມອອກໄປຫຼັກ 35 ກໍຈະປະມານຢູ່ 15 ກິໂລ ຫຼືວ່າ 20 ກິໂລແມັດທຸກຄົນ. ມື້ນີ້ກໍລາໄຮ່ລານາລາເປັດລາໄກ່ກ່ອນເດີ ຂ້ອຍຊິໄປທ່ຽວໃນເມືອງ. ມາຮອດນີ້ທຸກຄົນຈື່ໄດ້ບໍ່ວ່າແຕ່ກ່ອນຈະເປັນຂົວເຫຼັກເນາະ ແຕ່ວ່າດຽວນີ້ເພິ່ນພັດທະນາມາເປັນຂົວປູນແລ້ວເດີທຸກຄົນ. ອັນນີ້ແມ່ນເພິ່ນສ້າງແລ້ວໃໝ່ໆ ແລ້ວກໍເປີດໃຊ້ແລ້ວ. ເຮົາມາຊ່ວງກ່ອນໆນະ ຍັງຖືກຊ່ວງເພິ່ນກຳລັງກໍ່ສ້າງເນາະ. ສອງຂົວນີ້ທີ່ເຮົາຈະຜ່ານເນາະ ເຮົາຜ່ານທຳອິດແມ່ນຂົວຫ້ວຍຫຼວງຖົມເນາະ ຂົວຫ້ວຍທີສອງແມ່ນຂົວຫ້ວຍຕາໂອ້ຍເດີທຸກຄົນ. ແຕ່ກ່ອນກໍຈະເອີ້ນແຕ່ວ່າຂົວຫ້ວຍບ້ານນາຄູກັບຂົວຫ້ວຍບ້ານພະແລງ ແຕ່ກໍບາງບ່ອນກໍຄືມາຮອດນີ້ຈະເປັນປ້າຍບ້ານນາຄູເດີທຸກຄົນ. ນີ້ແມ່ນເຂົ້າບ້ານນາຄູ ເມືອງຈຳພອນ ແຂວງສະຫວັນນະເຂດແລ້ວ. ຈາກບ້ານນ້ອງປຶ້ມໄປຫາດ່ານກໍຈະໃຊ້ເວລາຢູ່ປະມານຊົ່ວໂມງເຄິ່ງຫາ 2 ຊົ່ວໂມງເລີຍເດີ. ຕອນນີ້ແມ່ນເຮົາຂຶ້ນລົດແລ້ວເດີທຸກຄົນ ຕອນນີ້ແມ່ນນັ່ງຢູ່ລົດແລ້ວເດີ. ນີ້ມາກັບຄຸນອາ ສະບາຍດີຄຸນອາ. ສະບາຍດີ. ແລ້ວກໍມີແມ່ເພັດ ສະບາຍດີແມ່ເພັດ. ສະບາຍດີ. ເປັນຈັ່ງໃດ ຕື່ນເຕັ້ນບໍ່ ຊິໄດ້ໄປຝັ່ງໄທອີກ? ຈົນນອນຍັງບໍ່ຫຼັບ. ດີໃຈ ດີໃຈ ຕື່ນເຕັ້ນນອນບໍ່ຫຼັບ. ເຮົາກໍໄປມີລູກທີມຢູ່ສາມຄົນເນາະ ນັ່ງຂ້າງຫຼັງນີ້ທຸກຄົນ. ເດີນທາງ ເຮົາກໍຈະເດີນທາງມຸ່ງໜ້າໄປສູ່ນະຄອນໄກສອນເນາະ ເພື່ອວ່າຈະໄປຂ້າມດ່ານມິດຕະພາບລາວໄທແຫ່ງທີສອງທຸກຄົນ ຄືສະຫວັນນະເຂດຫາມຸກດາຫານເດີ. ໂອ້ ກໍຊິໄດ້ຖ່າຍທຸກຄົນເບິ່ງເປັນໄລຍະໆເນາະ ທາງບ້ານຂອງນ້ອງປຶ້ມເປັນຈັ່ງໃດ ຖ້າເບິ່ງໄປນຳກັນເດີ. ເສັ້ນທາງເຮົາໄປຊ່ວງນີ້ກໍຈະເປັນທຳມະຊາດຂຽວງາມເດີທຸກຄົນ ເພາະວ່າຊ່ວງຝົນຕົກ ແລະຕອນນີ້ເຂົ້າກຳລັງຂຽວງາມເລີຍ. ເສັ້ນທາງນີ້ແຕ່ກ່ອນເພິ່ນຈະດຳເອົາທຸກຄົນ ແຕ່ວ່າດຽວນີ້ເພິ່ນຫວ່ານເອົາເບິດເລີຍແຖວນີ້ເນາະ ຍ້ອນວ່າມັນແລ້ງຫວ່າງກີ້ນີ້ນະ ແລ້ງບໍ່ມີຝົນ ແລ້ວກໍບໍ່ມີນ້ຳ ໃຜກໍເລີຍບໍ່ໄດ້ດຳ ສ່ວນຫຼາຍຄົນກໍຈະຫວ່ານເອົາເລີຍ. ເຂົ້າທາງນີ້ກໍຍາວສ່ຳກັນແລ້ວກັບເຂົ້ານ້ອງປຶ້ມເນາະທຸກຄົນເນາະ ຂຽວສ່ຳກັນເລີຍ. ທີ່ເຮົາເດີນທາງນີ້ມາຮອດແມ່ນບ້ານໜອງແວງ ຈະເຂົ້າສູ່ບ້ານຄຳນ້ອຍ ໃນເມືອງຈຳພອນ ແຂວງສະຫວັນນະເຂດແລ້ວເດີ. ກ່ອນຈະຮອດຕົວເມືອງຂອງສະຫວັນ ຫຼືວ່ານະຄອນໄກສອນນັ້ນເອງທຸກຄົນ ເຮົາກໍໄດ້ຜ່ານຫຼາຍໝູ່ບ້ານເລີຍເນາະ ພາທຸກຄົນຜ່ານຫຼາຍໝູ່ບ້ານເລີຍ ກ່ອນຊິຮອດບ້ານນ້ອງປຶ້ມກໍໄດ້. ຊາດທົ່ງໄຮ່ທົ່ງນາເດີ ທີ່ວ່າໃຫ້ເບິ່ງໃຫ້ເຫັນນຳກັນເນາະ ເພິ່ນລ້ຽງງົວລ້ຽງຄວາຍຕາມທາງ. ນັດເຈີກັນຢູ່ໃສກັບແມ່ກະຕິ ໜ້າຕະຫຼາດສາມັກຄີ ຍັງໃກ້ຊິ ຄືນນີ້ຝັນເຫັນຜູ້ສາວຜູ້ໃດໄດ້ໄປເອົາມາ ບໍ່ໄດ້ຝັນແນ່ນອນ ບໍ່ຍາກ. ເຮົາໄປຮຽນໜັງສືເທື່ອດຽວ ເຮົາຈື່ຢູ່ ຮຽນ 3 ປີ 4 ປີວ່າ ຮອດບ້ານຄຳນ້ອຍແລ້ວ ບ້ານຄຳນ້ອຍ ເມືອງຈຳພອນ ແຂວງສະຫວັນນະເຂດ ຕໍ່ແດນກັບບ້ານຫຼັກ 35 ເດີ ນີ້ເດີ. ບໍ່ໄດ້ວ່າ ຈັກມື້ຊິໂຕໄປ ເພິ່ນມາຮອດຕິດແດງກໍມາ ເພິ່ນວ່າຊິມາບໍ່ໄດ້ໄປ ຊິກັບມານອນ. ນີ້ເຮົາມາຮອດຂົວໂຕນີ້ອີກແລ້ວເດີ ຈະເປັນຂົວໄມ້ທຸກຄົນ ຈະມີຊື່ວ່າຂົວຫ້ວຍໝາກບ້າ ເຊິ່ງຜ່ານຂົວນີ້ໄປເຮົາກໍຈະເຂົ້າເຖິງບ້ານຫຼັກ 35 ໃນຕົວເມືອງຈຳພອນ ແຂວງສະຫວັນນະເຂດເດີທຸກຄົນ. ລູກເບິ່ງຢູ່ຕາ ແມ່ ສາວເປີ້ມ ແມ່ ສາວເປີ້ມບໍ່? ລູກມັນປາກແຕ່ມັນຊິດີໃຈເຂົາວ່າ. ມັນຍັງບໍ່ທັນໄດ້ປາກ ເດັກນ້ອຍງັນເນາະ. ພໍເດີນທາງມາຮອດນີ້ກໍຈະແມ່ນທາງອອກບ້ານນ້ອງປຶ້ມລະເດີທຸກຄົນ. ຢູ່ນີ້ແມ່ນເປັນໝູ່ບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ ຈະເປັນທາງຜ່ານລົງໃຕ້ ຫຼືວ່າເຂົ້າໃນຕົວເມືອງນັ້ນເອງ. ຖ້າເຮົາລ້ຽວຊ້າຍ ເຮົາກໍຈະໄປທາງເມືອງໄຊພູທອງ ຫຼືວ່າພະທາດໂພນ ເມືອງສອງຄອນ ລົງໄປຮອດຈຳປາສັກເລີຍເດີທຸກຄົນ. ແຕ່ວ່າເຮົາລ້ຽວຂວາມານີ້ ເຮົາຈະເຂົ້າໄປໃນຕົວເມືອງຂອງນະຄອນໄກສອນພົມວິຫານ ຫຼືຄົນທົ່ວໄປເນາະ ແຖວບ້ານນ້ອງປຶ້ມຈະເອີ້ນວ່າເຂົ້າສະຫວັນນະເຂດ. ຢູ່ນີ້ເປັນຫຼັກ 35 ເນາະ ປີ້ງໄກ່ຫຼັກ 35 ທຸກຄົນ. ມີພີ່ໆ FC ຖາມວ່າອອກໄປໃສ່ເມືອງອຸທຸມພອນໄດ້ບໍ່? ກໍຄືເຮົາສາມາດອອກໄປໃສ່ເມືອງອຸທຸມພອນໄດ້ເດີ ເພາະວ່າເມືອງອຸທຸມພອນກໍຕໍ່ຈາກເມືອງນ້ອງປຶ້ມໄປຄືກັນທຸກຄົນ. ທີ່ທຸກຄົນເຫັນຢູ່ຊ້າຍມືນັ້ນຈະແມ່ນຕະຫຼາດບ້ານຫຼັກ 35 ຫຼືວ່າຕະຫຼາດຄິວລົດ. ສ່ວນຫຼາຍລົດເມ ຫຼືວ່າລົດໂດຍສານເພິ່ນມາ ເພິ່ນກໍຈະແວ່ເອົາຜູ້ໂດຍສານຢູ່ຕະຫຼາດນີ້ເລີຍ. ພີ່ FC ວ່າປີ້ງໄກ່ຫຼັກ 35 ຄືກັນບໍ່ກັບປີ້ງໄກ່ເຊໂນ? ບໍ່ແມ່ນເດີ ປີ້ງໄກ່ເຊໂນແມ່ນຈະຂາຍຢູ່ອຸທຸມພອນ. ແລ້ວເຮົາກໍຈະມາແວ່ຊື້ນ້ຳໃຫ້ແມ່ເພັດ ໃຫ້ຄຸນອາເນາະ ທາງອ້າຍເພິ່ນແວ່ທຸກຄົນ. ສ່ວນອາເມຊອນແມ່ນຈະຢູ່ທາງຜ່ານເນາະ ເສັ້ນທາງໃຫຍ່ເລີຍ ຫ່າງຈາກບ້ານນ້ອງປຶ້ມໄກເລີຍທຸກຄົນ. ແຕ່ວ່າບໍ່ໄດ້ກິນດອກເນາະ ດົນໆຈຶ່ງໄດ້ກິນເທື່ອໜຶ່ງ. ຄັນເຮົາໄປແບບຊີ້ ເຮົາກໍຈະມາແວະຢູ່ນີ້ເລີຍທຸກຄົນ. ຈ້າ ຊາໄທ ຊາໄທນົກແກ້ວ ນີ້ເດ້ນີ້ ຊາໄທນົກແກ້ວ. ເດີນທາງຕໍ່ທຸກຄົນ ອອກຈາກຫຼັກ 35 ມຸ່ງໜ້າໄປສູ່ນະຄອນໄກສອນ. ເຂົາດຳນະເບິ່ງ ດຳຕິ ດຳບັງໄຮ່ຄືກັນຢູ່ນີ້ ບ້ານແນ່ດຳນະ ຕອນນີ້ເຮົາວ່າ ໜ້າເຂດນີ້ແມ່ນເຂດໃກ້ຕົວເມືອງ ຜັກຂຽວ ນະຄອນໄກສອນ. ເຂົາເຮົາສູງກວ່າລະ ເຂົາເຮົາສູງ ຄົນຈົນກ່ຽວໃບມື້ວານມື້ຊືນ. ມາຮອດຫ້ວຍສົມປອຍແລ້ວ ເປັນຂົວສຸດທ້າຍເນາະ ທີ່ຈະຜ່ານເຂົ້າໄປນະຄອນໄກສອນຂອງເຈົ້າ. ໂທລະສັບແມ່ເພັດ ຜ່ານມາເນາະ ມາຮອດນີ້ເຮົາກໍຊິເຫັນໂຮງງານຜະລິດເສັ້ນເຝີ ເສັ້ນເຝີລາວ. ນີ້ກໍໂຮງງານປູນ. ຮັລໂຫຼ ໂຮງງານເສັ້ນເຝີລາວເດີ. ຂ້ອຍເຫັນຖົງກໍແປະໆໆ ຄືຖົງປູນ. ຮັລໂຫຼ ອັນ ຂ້ອຍຊິຖາມພໍ່ຫຼັງອັນໝູ. ນີ້ທຸກຄົນ ຕອນນີ້ແມ່ນເຮົາກໍໄດ້ມາຮອດເຂດຂອງນະຄອນໄກສອນແລ້ວເດີ. ປ້າຍທີ່ທຸກຄົນເຫັນທາງໜ້ານີ້ແມ່ນແລ້ວທີ່ວ່າເຮົາຈະເຂົ້າຕົວເມືອງນະຄອນໄກສອນພົມວິຫານເດ. ຍິນດີຕ້ອນຮັບສູ່ນະຄອນໄກສອນ Welcome to ນະຄອນໄກສອນທຸກຄົນ. ເຊິ່ງນະຄອນໄກສອນກໍເປັນຕົວເມືອງໃຫຍ່ເລີຍເດີທຸກຄົນ, ຕົວເມືອງຂອງແຂວງສະຫວັນນະເຂດເລີຍ. ເຊິ່ງແຂວງສະຫວັນນະເຂດຈະເປັນຕົວເມືອງໜຶ່ງທີ່ວ່າໃຫຍ່ພໍສົມຄວນເນາະທຸກຄົນ, ຫຼາຍຊອກຫຼາຍມຸມ. ແຕ່ວ່າເຮົາຈະໄປເສັ້ນທາງທີ່ວ່າຍັງບໍ່ທັນໄດ້ເຂົ້າຮອດຕົວເມືອງແທ້ໆເລີຍທຸກຄົນ, ເສັ້ນທາງເຮົາໄປ. ອັນນີ້ແມ່ນທາງເຂົ້າເດີ ຫຼືວ່າເປັນເຂດເນາະ, ເຂດທີ່ວ່າຢູ່ໃນຕົວເມືອງຫັ້ນນະທຸກຄົນ. ເຮົາກໍຂີ່ລົດນຳຫຼັງໂດຍສານທຸກຄົນ. ທາງເຂົ້າກໍຈະມີທົ່ງນາເນາະ, ແຖວນີ້ນະ ເພິ່ນຈະດຳເອົາທຸກຄົນ, ເພິ່ນບໍ່ໄດ້ຫວ່ານເດີ. ຕັດພາບມາອີກ ເຮົາກໍຈະຮອດທາງລົງດ່ານແລ້ວ. ເສັ້ນທາງທີ່ເຮົາມານີ້ ເພິ່ນຈະເອີ້ນວ່າເສັ້ນທາງ R1 ເນາະ ຫຼືວ່າ A1 ນັ້ນເອງທຸກຄົນ, ຈະເປັນສອງເລນເດີ. ກໍຈະພໍ້ກັບແລນມາກທຳອິດຂອງສະຫວັນນະເຂດ ກໍຄືວົງວຽນໄດໂນເສົາ. ແມ່ນເພິ່ນກຳລັງຢູ່ໃນຊ່ວງປັບປຸງໃໝ່ເນາະທຸກຄົນ. ທຸກຄົນຄິດວ່າມີໄດໂນເສົາຈັກໂຕ? ແຖວນີ້ແຫຼະເຂດໂຮງຮຽນນ້ອງປຶ້ມເນາະ, ວິທະຍາໄລນ້ອງປຶ້ມຢູ່. ຖ້າເຮົາຕົງໄປເບື້ອງຂວານະທຸກຄົນ ແມ່ນຈະອອກໄປໃສ່ເມືອງອຸທຸມພອນເດີ ຫຼືວ່າອື່ນໆທາງນັ້ນເນາະ, ມີຫຼາຍໝູ່ບ້ານ. ຖ້າເຮົາອ້ອມວົງວຽນຂຶ້ນໄປເບື້ອງຊ້າຍນີ້ ແມ່ນຈະໄປເຂົ້າຕົວເມືອງ ຫຼືວ່າໄປຕະຫຼາດສະຫວັນໄຊ, ຕະຫຼາດໃຫຍ່ຂອງສະຫວັນນະເຂດ. ນີ້ ແຕ່ວ່າເຮົາບໍ່ໄດ້ອ້ອມວົງວຽນເດີ, ເຮົາຈະອອກມາເສັ້ນຊື່ໂຕນີ້ເລີຍທຸກຄົນ, ກໍຄືເສັ້ນທາງລົງໄປດ່ານ ຫຼືວ່າຂົວມິດຕະພາບລາວໄທແຫ່ງທີ 2 ສະຫວັນນະເຂດ ມຸກດາຫານນັ້ນເອງທຸກຄົນ. ດຽວເຮົາກໍຂັບຈາກວົງວຽນໄດໂນເສົາລົງໄປຮອດດ່ານພົມແດນ ຫຼືວ່າມິດຕະພາບລາວໄທແຫ່ງທີ 2 ນີ້ປະມານຢູ່ 2 ຫາ 3 ກິໂລເດີທຸກຄົນ. ເສັ້ນທາງໄປກໍຈະເປັນໝູ່ບ້ານຄົນ ຫຼືວ່າຮ້ານຕ່າງໆເນາະ ແລ້ວກໍອ້ອມຮອບດ້ວຍຕົ້ນໄມ້ທຸກຄົນ. ເຊິ່ງບໍ່ໄດ້ເປັນຕາຢ້ານເລີຍເດີ ເສັ້ນທາງລົງຂົວມິດຕະພາບນັ້ນ. ພີ່ FC ກໍຖາມວ່ານ້ອງປຶ້ມຊິໄປໃສເດ? ມື້ນີ້ນ້ອງປຶ້ມກໍຊິຂ້າມໄປຝັ່ງໄທ ກໍຄືຕົງກັບຈັງຫວັດມຸກດາຫານເນາະ ເຊິ່ງຕົງກັນຂ້າມກັບສະຫວັນນະເຂດນັ້ນເອງທຸກຄົນ. ແຕ່ວ່ານ້ອງປຶ້ມຈະໄປໃສແດ່ເນາະ ກໍຝາກທຸກຄົນຕິດຕາມໄປນຳກັນເດີ. ຕອນນີ້ແມ່ນເຮົາເດີນທາງກຳລັງຈະເຂົ້າດ່ານພົມແດນຂອງຂາອອກຂອງສະຫວັນນະເຂດແລ້ວເດີທຸກຄົນ. ເຄື່ອງເຮົາກໍໄປລົງກັນຢູ່ຄິວພຸ້ນ. ອ້າຍໄປຮັບເອົາ. ສຸເຈົ້າແລ້ວເນາະ ມາຮັບເອົາເນາະ. ແລ້ວກໍໂທບອກສຸເຈົ້າເດ້ວ່າເຮັດບັດຂາວໃຫ້ຈ່ອຍໂລດ. ເຮັດບັດຂາວໃຫ້ມັນອີກ. ຂໍໂທພາ. ຮອດແລ້ວທຸກຄົນ. ໄປເຮັດເອົາຢູ່ພຸ້ນ. ຮອດດ່ານລາວແລ້ວເດີ ດ່ານລາວສະຫວັນນະເຂດ ໄດ້ເນາະ ມຸກດາຫານ. ບອກເຮົາມີຫຼັກຖານເກົ່າ. ຂາອອກ. ຄືເຮົາແລ້ວໄປເຮັດພາສປອດ ເຮົາກໍໄປເດີນທາງ ກໍສົ່ງໃຫ້ເຂົາຢູ່ວຽງ ເຂົາກໍໄປ. ຄັນບໍ່ມີອ້າຍນີ້ກໍຄືວ່າແຫຼະ ເພິ່ນຊິໄດ້ ບໍ່ໄດ້ໄປ. ອັນນີ້ແມ່ນດ່ານຂາອອກເດີ. ເຮັດພາສປອດຢູ່ລາວ ເຮັດໃໝ່ເດ້ນີ້. ນີ້ ແລ້ວເຮົາກໍຊິລົງໄປຈ້ຳພາສປອດທຸກຄົນ. ມາເພິ່ນເຮີງ ຢູ່ພຸ້ນ. ລົງນະບັດນີ້. ມີແຕ່ຊຸມເຮົາລົງແລ້ວຫວາ? ມີແຕ່ດ່ານໄທຢູ່ດຽວຈຶ່ງລົງ. ໄປຢືນລຽນຖ່າຍຮູບມາ. ແມ່ນ. ຕອນນີ້ແມ່ນເຮົາມາຮອດດ່ານຂາອອກຂອງດ່ານລາວເນາະທຸກຄົນ ຢູ່ສະຫວັນນະເຂດ ຕົງຂ້າມກັບມຸກດາຫານ. ດຽວເຮົາກໍຊິໄປຈ້ຳພາສປອດກ່ອນເດີທຸກຄົນ. ດຽວມາຕໍ່ກັນໃໝ່ເນາະ ໃນຕອນທີ່ນ້ອງປຶ້ມຂ້າມໄປ ເພາະວ່າເຂົ້າໄປນີ້ນ້ອງປຶ້ມຈະບໍ່ໄດ້ຖ່າຍແລ້ວເດີ ເພິ່ນ no phone ໄປກັນເດີ. ຫຼັງຈາກທີ່ເຮົາຈ້ຳບັດທຸກຢ່າງເສັດສິ້ນຮຽບຮ້ອຍແລ້ວທຸກຄົນ ແລ້ວເຮົາກໍຈະເດີນທາງຕໍ່ແລ້ວເດີ ຈະຂ້າມຂົວມິດຕະພາບແລ້ວເດີທຸກຄົນ. ນີ້ ເຂົາເຈົ້າບໍ່ໄດ້ເກັບເງິນນະ. ບໍ່ ເຮົາເສຍຢູ່ພຸ້ນເລີຍເດ້ ນະ ເສຍຢູ່ຕູ້ເລີຍ. ກໍເພິ່ນຈອດນຳເງິນ ສາກເຕັມແລ້ວບໍ່? ຈະໄປຖ່າຍທາງຂ້າງບໍ່ເພິ່ນບັດນີ້? ຖ່າຍ ສາກໄປ ຖ່າຍສາກໄປເອົາໄມ້ອັນນີ້ເຂົ້າ ໄປເຮັດແຄມຂອງ. ຫຼາຍເດີເປົາ ຈ້ຳ. ຮະ ໄປ ຕິດກັນເລີຍນະເນາະ. ຈັກໜ້ອຍທຸກຄົນຊິລາຍຕາເນາະ. ໂອ້ ນ້ຳຂອງຂຶ້ນເດີທຸກຄົນເດີ ນ້ຳຂອງຂຶ້ນ ຝົນຕົກຫຼາຍມື້ເນາະ. ແລ້ວນີ້ແມ່ນເຮົາເດີນທາງມາຮອດເຂດພົມແດນຂອງຝັ່ງໄທແລ້ວເດີທຸກຄົນ ກຳລັງຈະເຂົ້າໄປຮອດດ່ານຂາເຂົ້າມຸກດາຫານແລ້ວ. ນ້ອງປຶ້ມກໍດົນໆເນາະທຸກຄົນ ຈຶ່ງໄດ້ຂ້າມມາຝັ່ງໄທ ຄືປີກາຍນີ້ເນາະກໍໄດ້ມາແລ້ວ ແລ້ວມາປີນີ້ອີກກໍໄດ້ມາກ່ອນ ອາໄສຊ່ວງພັກຫັ້ນນະທຸກຄົນເນາະ. ອ້າຍເພິ່ນກໍເລີຍໄປຮັບມາ ພາແມ່ມາເດີທຸກຄົນເນາະ ຢາກໃຫ້ແມ່ນ້ອງເພິ່ນໄດ້ມາເດີທຸກຄົນ ກ່ອນຈະເຂົ້າໂຮງຮຽນ. ແຕ່ວ່າປີນີ້ມາຊ້າແດ່ທຸກຄົນ ນ້ອງປຶ້ມຕິດທຸລະຫຼາຍ ກໍເລີຍວ່າຕ້ອງລໍຖ້ານ້ອງປຶ້ມກ່ອນ. ມາຮອດດ່ານຕວດຄົ້ນຂາເຂົ້າແລ້ວ ນ້ອງປຶ້ມກໍຈະໄດ້ລົງໄປຈ້ຳບັດກ່ອນເດີທຸກຄົນເດີ ຈ້ຳບັດຜ່ານກ່ອນ. ດຽວເຮົາມາເຈີກັນໃໝ່ຫຼັງຈາກທີ່ວ່າແລ້ວເດີທຸກຄົນ. ກົດຢຸດເລີຍເນາະປຶ້ມ. ຢຸດເລີຍ. ຕອນນີ້ແມ່ນເຮົາຮອດດ່ານຝັ່ງໄທເນາະທຸກຄົນ ດ່ານຂາເຂົ້າມຸກດາຫານ ແລ້ວເຮົາກໍຈະໄປຈ້ຳບັດກ່ອນເດີ. ນີ້ຮອດ ຂ້າມມາຮອດແລ້ວ. ຕອນນີ້ນະແມ່ນຈ້ຳບັດແລ້ວແລ້ວທຸກຄົນ ແມ່ເພັດກໍມານັ່ງຖ້າກັບຄຸນອາເນາະ ດຽວເຮົາກໍຈະໄປຂຶ້ນລົດເດີ. ໝູ່ຖາມແຊວໆ ມັນຍັງເຊີຍຢູ່. ໄປແລ້ວ ອອກຈາກດ່ານແລ້ວເດີ ອອກຈາກດ່ານມຸກດາຫານແລ້ວ ເຮົາຈະມຸ່ງໜ້າໄປສູ່ແກ້ງກະເບົາເດີທຸກຄົນ. ກະອອກເດີນທາງ ຈະໄປກິນເຂົ້າທ່ຽງຢູ່ພຸ້ນເນາະ. ເຮົາຂ້າມມາຮອດມຸກດາຫານແລ້ວ ກໍເລີຍວ່າກັນວ່າຊິໄປກິນເຂົ້າທ່ຽງຢູ່ແກ້ງກະເບົາເດີທຸກຄົນ. ແກ້ງກະເບົາມຸກດາຫານ ເຊິ່ງເປັນທີ່ປະຈຳຂອງເຮົາ ຖ້າວ່າດົນໆໄດ້ຂ້າມມາແມ່ນຈະໄປກິນເຂົ້າຢູ່ຫັ້ນ. ອາຫານຫຼັກ ຫຼືວ່າຊິກເນເຈີ ກໍຄືໝູຫັນ ຫຼືວ່າບ້ານນ້ອງປຶ້ມເອີ້ນວ່າໝູປິ່ນນັ້ນເອງ. ພໍຂ້າມມາຮອດນີ້ເປັນຄຶ້ມໆເນາະທຸກຄົນ ຝົນຄືຊິຕົກນີ້ແຫຼະ. ແລ້ວຈັ່ງໃດກໍຝາກທຸກຄົນຊົມຄລິບຕໍ່ໄປເດີ. ດຽວນ້ອງປຶ້ມຈະມາອັດຄລິບໃໝ່ ສ່ວນຄລິບນີ້ເຮົາຈະຢຸດຢູ່ທີ່ ມຸກດາຫານກ່ອນ. ລໍຊົມຄລິບຕໍ່ໄປເດີທຸກຄົນ. ຂອບຄຸນຫຼາຍໆເດີທີ່ເຂົ້າມາຮັບຊົມຄລິບ ແລະກະໃຫ້ກຳລັງໃຈນ້ອງປຶ້ມ. ຝາກແດ່ເດີ ຖ້າໃຜເຫັນນ້ອງປຶ້ມກະທັກນ້ອງປຶ້ມໄດ້ເດີທຸກຄົນ. ສ່ວນຄລິບນີ້ນ້ອງປຶ້ມຂໍຕົວກ່ອນເດີທຸກຄົນ. ສະບາຍດີ.